ກໍພໍດີມື້ກີ້ນີ້ເນາະພີ່ນ້ອງເນາະ ກ່ອນບ່າວແອນຈະເດີນທາງມາເຮືອນຂອງນ້ອງແຕນີ້ແຫຼະ ກໍພໍດີວ່າບ່າວແອນນະ ໄດ້ແວະຖາມລູກຊິງຢູ່ຮ້ານຫວຽດ ບ້ານນາຊາຍ ກ່ອນຈະມາບ້ານນ້ອງແຕ. ກະຫຼັງຈາກທີ່ເຂົ້າໄປຖາມລູກຊິງ ນີ້ທາງບ່າວແອນກະຍັງບໍ່ໄດ້ຟັນທົງເດີພີ່ນ້ອງ ວ່າຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ວຍແທ້ບໍ່ ແຕ່ກະມີຫວັງ ໄຄກວ່າບໍ່ມີຫວັງເນາະພີ່ນ້ອງເນາະ. ກະຫຼັງຈາກທີ່ບ່າວແອນເຂົ້າໄປຖາມແລ້ວ ກະມັນກະລາຄາ 130 ບາດ 150 ບາດ 100 ບາດເນາະພີ່ນ້ອງ ມັນກະມີຕາມເກດເນາະ. ຄືຄ່າສ້າງນີ້ກະ 5 ລ້ານ 5 ລ້ານນີ້ຕີໄປກະ 8,000 ບາດແລ້ວເນາະພີ່ນ້ອງເນາະ. ລູຊິງ ລູຊິງນີ້ກະ 5,000 ບາດເດີພີ່ນ້ອງເດີ. ລາຍເຈັດແຜ່ນນີ້ ຕອນນີ້ນະຕົກຢູ່ 5,000 ບາດ 5,000 ບາດໄປໃສ່ແປດກະເປັນ 13 ແລ້ວ. ເປີດພາບມາຕອນນີ້ກະຍັງຢູ່ບ້ານຂອງນ້ອງແຕເພິ່ນອີກຄືເກົ່າເດີພີ່ນ້ອງເອີຍ. ກະພໍດີວ່າຕອນນີ້ພາຍຸກະກຳລັງມາພີ່ນ້ອງເອີຍ ຟ້າມືດຄຶ້ມຝົນມາແລ້ວ ຝົນຕົກໃໝ່ເດ້ພີ່ນ້ອງເອີຍ. ເປັນຕາຢ້ານ ລົມວູດວາດວູດວາດ ປາດໂທ້ ລົມຄ່ອນຂ້າງຊິແຮງພີ່ນ້ອງເອີຍ. ພຸ້ນນະ ລົມຂະໜາດເລີຍ. ກໍຮູ້ສຶກວ່າອາກາດກໍເລີ່ມເຢັນຂຶ້ນເດ້. ຖ້າວ່າລົມມານີ້ ຖ້າວ່າຝົນຕົກກໍໜ້າຈະດີເນາະ ຖ້າວ່າຝົນຕົກ. ນີ້ແຫຼະ ມື້ກີ້ນີ້ກໍກ່ອນບ່າວແອນເຂົ້າມາກໍພໍດີວ່າໄດ້ໄປຖາມລູກຊິງບ້ານຂອງນ້ອງແຕ ແຕ່ກໍຍັງບໍ່ໄດ້ຟັນທົງເດີພີ່ນ້ອງ ວ່າຊິໄດ້ແທ້ບໍ່. ແຕ່ກະມີຫວັງຫັ້ນນະ ໄຄກວ່າບໍ່ມີຜູ້ຫຼັກຜູ້ໃຫຍ່ຖາມເຂົ້າມາ. ຖືວ່າເພິ່ນຢາກຊ່ວຍນ້ອງແຕນັ້ນແຫຼະ ເພິ່ນຈຶ່ງຖາມເຂົ້າມາ ເພາະວ່າຜູ້ໃຫຍ່ທ່ານນີ້ນະ ເພິ່ນເຄີຍຊ່ວຍນ້ອງແຕມາກ່ອນແລ້ວ ເລື່ອງສ້າງບ້ານ ກະບໍ່ຮູ້ວ່າເຄີຍຊ່ວຍຫຼັງໃດຫັ້ນແຫຼະພີ່ນ້ອງເອີຍ. ເພາະວ່າຕອນທີ່ທຳບ້ານນ້ອງແຕນະ ບ່າວແອນຍັງບໍ່ທັນເຮັດຢູທູບຊ້ຳ ບ່າວແອນເຮັດຢູທູບນີ້ຫາກະໄດ້ 2 ປີປາຍໆ. ແຕ່ກ່ອນບ່າວແອນກະເຮັດຄລິບຕາມຫາຍາດ ຍັງບໍ່ໄດ້ເຮັດຄລິບຊ່ວຍເຫຼືອຫັ້ນແຫຼະ ເວົ້າງ່າຍໆກະໄດ້. ກະຖືວ່າບັນຍາກາດກະຄ່ອນຂ້າງຈະເຢັນຫຼາຍພີ່ນ້ອງເອີຍ ບັນຍາກາດດີ. ເອົ້າ ພີ່ນ້ອງເອີຍ ກະຖືວ່າບ້ານນ້ອງແຕຕອນນີ້ກະມາພ້ອມກັບຟ້າກັບລົມກັບຝົນເນາະ. ຟ້າຮ້ອງປຽງປັ້ງ ປຽງປັ້ງ ຝົນຊິຕົກໃໝ່ເນາະພີ່ນ້ອງເນາະ. ຝົນຕົກໃໝ່ນີ້ຄ່ອນຂ້າງອັນຕະລາຍເດ້ພີ່ນ້ອງເອີຍ ເພາະວ່າຄືລ່າສຸດກະຢູ່ວຽງຈັນເນາະພີ່ນ້ອງ ຝົນຕົກໃໝ່ ແລະທີນີ້ໝາກເຫັບຕົກລົງມາກະເຮັດໃຫ້ບ້ານເມືອງປະຊາຊົນນະ ໄດ້ຮັບຄວາມສູນເສຍຢ່າງໜັກເນາະພີ່ນ້ອງເນາະ. ບ່າວແອນກະເລີຍນີ້ແຫຼະ ນັ່ງຫຼົບລົມຫຼົບຝົນກ່ອນ ຖ້າໃຫ້ລົມມັນຄ່ອຍລົງກວ່ານີ້ ບ່າວແອນຈັ່ງຊິໄດ້ເດີນທາງກັບບ້ານຫັ້ນແຫຼະເນາະ. ກະພໍດີມື້ກີ້ນີ້ເນາະພີ່ນ້ອງເນາະ ກ່ອນບ່າວແອນຈະເດີນທາງມາເຮືອນຂອງນ້ອງແຕນີ້ແຫຼະ ກະພໍດີວ່າບ່າວແອນນະ ໄດ້ແວະຖາມລູກຊິງຢູ່ຮ້ານຫວຽດ ບ້ານນາຊາຍ ກ່ອນຈະມາບ້ານນ້ອງແຕນີ້ແຫຼະ ເພາະວ່າມີຜູ້ຫຼັກຜູ້ໃຫຍ່ຄົນທີ່ເພິ່ນເຄີຍຊ່ວຍບ້ານນ້ອງແຕເນາະ ກະບໍ່ຮູ້ວ່າເພິ່ນຊ່ວຍບ້ານຫຼັງໃດເດີພີ່ນ້ອງ ເພາະວ່າບ່າວແອນຫາກະມາເຮັດຄລິບຊ່ວຍເຫຼືອ ກັບອີກຢ່າງບ່າວແອນຫາກະເຮັດຄລິບນີ້ໄດ້ 2 ປີກວ່າໆເນາະພີ່ນ້ອງເນາະ. ຄືບ້ານນ້ອງແຕແຕ່ລະຫຼັງນະ ບ່າວແອນກະບໍ່ເຫັນດອກພີ່ນ້ອງ ຕອນທີ່ເພິ່ນສ້າງ ຫຼັງຈາກທີ່ເຫັນນ້ອງແຕກະນີ້ແຫຼະ ໃກ້ຈະສິ້ນປີ ປີທີ່ຜ່ານມາມື້ກີ້ນີ້ ຮູ້ນ້ອງແຕເນາະພີ່ນ້ອງເນາະ. ອັນນີ້ກະຫຼັງຈາກທີ່ເຂົ້າໄປຖາມລູກຊິງ ນີ້ທາງບ່າວແອນກະຍັງບໍ່ໄດ້ຟັນທົງເດີພີ່ນ້ອງ ວ່າຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ວຍແທ້ບໍ່ ແຕ່ກະມີຫວັງ ໄຄກວ່າບໍ່ມີຫວັງເນາະພີ່ນ້ອງເນາະ. ກະຄືຕອນນີ້ກະ 50-50 ຖ້າວ່າເພິ່ນຊ່ວຍນ້ອງແຕ ທາງບ່າວແອນກະຍິນດີນຳນ້ອງເພິ່ນຫຼາຍໆ ເຮືອນຄົວກະຊິໄດ້ເສັດສິ້ນ ຫຼັງຈາກທີ່ນ້ອງເພິ່ນມາຢູ່ກະຈະໄດ້ມີບ່ອນຢູ່ບ່ອນເຊົາ ບ່ອນເຮັດຢູ່ເຮັດກິນຫັ້ນແຫຼະເນາະພີ່ນ້ອງເນາະ. ກະບໍ່ຮູ້ວ່າເພິ່ນຊິຊ່ວຍຮອດໃສ. ຫຼັງຈາກທີ່ບ່າວແອນເຂົ້າໄປຖາມ ມີລາຄາ 130 ບາດ 150 ບາດ 100 ບາດເນາະພີ່ນ້ອງ ມັນກະມີຕາມເກຣດເນາະ ເກຣດຕ່ຳເກຣດສູງ ຄຸນນະພາບຕ່າງກັນຫັ້ນແຫຼະເນາະພີ່ນ້ອງເນາະ. ຖ້າປົກກະຕິແລ້ວ 130 ບາດນີ້ກະຖືວ່າຢູ່ໃນເກຣດກາງໆ ເກຣດພໍໂອເຄ ສາມາດໃຊ້ໄດ້ເນາະພີ່ນ້ອງເນາະ. ຖ້າວ່າເພິ່ນຊ່ວຍນີ້ກະ ໂອ້ ຍັງຫຼາຍຢ່າງຢູ່ພີ່ນ້ອງເອີຍ. ຄືຄ່າສ້າງນີ້ກະ 5 ລ້ານ 5 ລ້ານນີ້ຕີໄປກະ 8,000 ບາດແລ້ວເນາະພີ່ນ້ອງເນາະ. ລູຊິງ ລູຊິງນີ້ກະເທົ່າກັບແຜ່ນລະ 780 ບາດເນາະພີ່ນ້ອງເນາະ. 780 ບາດ ຄູນເຈັດ 780 ຄູນ 7 780 ຄູນ 7 ນີ້ ໂລຊິງນີ້ຖືກຢູ່ 5,000 ບາດເດີພີ່ນ້ອງເດີ. ລາຍເຈັດແຜ່ນນີ້ ຕອນນີ້ນະຕົກຢູ່ 5,000 ບາດ 5,000 ບາດໄປໃສ່ແປດກໍເປັນ 13 ແລ້ວເນາະພີ່ນ້ອງ. 13 ນີ້ ຫາກັນໄດ້ຄ່າສ້າງກັບໂລຊິງເດີພີ່ນ້ອງເອີຍ. ແນວລົບມັນ ແນວລົບອັນຂ້າງຝາມັນກໍບໍ່ຮູ້ວ່າລາຄາເທົ່າໃດເນາະພີ່ນ້ອງ. ດຽວບ່າວແອນກໍຊິຄ່ອຍໄລ່ໄປເລື້ອຍໆ. ຄືປູນນີ້ສອບໜຶ່ງ 90 ເນາະພີ່ນ້ອງເນາະ ສອບໜຶ່ງ 90. ສ່ວນໄມ້ໂຊລານະ ມັດໜຶ່ງ 650 ບາດນະພີ່ນ້ອງ 650 ບາດ. ຖືວ່າສິ່ງຂອງນີ້ມີແຕ່ອັນແພງໆ ຖືວ່າແພງຫຼາຍ. ລວມໆແລ້ວ ຖ້າວ່າເຮັດບ້ານນ້ອງແຕນີ້ກໍຍັງໃຊ້ງົບຖືວ່າຍັງຫຼາຍເຕີບນະພີ່ນ້ອງເນາະ. ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍນີ້ກໍ ຂັ້ນຕ່ຳນີ້ກໍຫຼາຍໝື່ນເຕີບເນາະ. ຖ້າວ່າຈະຊ່ວຍອີ່ຫຼີ ເຮົາຕ້ອງໄດ້ຊື້ອັນນີ້ໄດ໋ພີ່ນ້ອງເອີຍ ໄມ້ 48 ໄມ້ 48 ແລ້ວກະວົງກົບບານປະຕູ. ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຮອດຂັ້ນແອ້ມຫັ້ນນະພີ່ນ້ອງເອີຍ ກໍຍັງມີຫຼາຍໆຢ່າງ ບໍ່ວ່າຊິເປັນເລື່ອງຫ້ອງນົງຫ້ອງນ້ຳບໍ ຍັງຫຼາຍ ຍັງຫຼາຍພໍສົມຄວນ. ຖ້າວ່າເພິ່ນຊ່ວຍຮອດຜູ້ ກໍທາງບ່າວແອນກໍດີໃຈນຳທາງນ້ອງເພິ່ນ ຖ້າວ່ານ້ອງເພິ່ນໄດ້ອີ່ຫຼີ. ກໍມີຫຼາຍໆຄົນເນາະພີ່ນ້ອງ ເພິ່ນຄອມເມັນເຂົ້າມາໃນຄລິບບ່າວແອນວ່າ ຢາກໃຫ້ບ່າວແອນນີ້ບອກນ້ອງແຕເລື່ອງກິລິຍາມາລະຍາດ ຍໍມືໄຫວ້ຜູ້ຫຼັກຜູ້ໃຫຍ່ຄົນທີ່ຊ່ວຍນ້ອງແຕ. ກໍຄືບ່າວແອນກໍບໍ່ຮູ້ວ່າຊິບອກຈັ່ງໃດເນາະພີ່ນ້ອງເນາະ ເພາະວ່າຄືບ່າວແອນຖ່າຍຄລິບນີ້ຢູ່ບ່ອນໜຶ່ງ ນ້ອງແຕນະຢູ່ບ່ອນໜຶ່ງ ເພາະວ່າເຮົາຢູ່ຄົນລະພື້ນທີ່. ແຕ່ວ່າທາງນ້ອງເພິ່ນນະເຄີຍຖືກຊ່ວຍເຫຼືອມາກ່ອນແລ້ວ ທາງນ້ອງເພິ່ນກໍໜ້າຈະຮູ້ຈັກການຂອບບຸນຂອບຄຸນຜູ້ໃຫຍ່ໄປໃນຕົວຂອງເພິ່ນເອງຫັ້ນແຫຼະ ບໍ່ແມ່ນຫຼັງນີ້ຫຼັງແລກ ເພາະມັນຜ່ານມາລະສອງຫຼັງແລ້ວຫັ້ນນະເນາະພີ່ນ້ອງເນາະ. ເພິ່ນກໍໜ້າຈະຮູ້ວ່າວິທີການຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ຈັ່ງໃດ ເພິ່ນຈຶ່ງຮັກຈຶ່ງແພງເຮົາຫັ້ນແຫຼະ ເວົ້າຈັ່ງໃດເພິ່ນຈຶ່ງຮັກຈຶ່ງແພງເຮົາ ແບບຊີ້ແຫຼະເນາະພີ່ນ້ອງເນາະ. ກໍມີແຕ່ວ່າຖ້າວ່າບ່າວແອນເວົ້າຜິດພາດປະການໃດ ກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ໄວ້ລ່ວງໜ້າແດ່ເດີ. ເອົ້າ ກໍມີແຕ່ວ່າຖ້າວ່າຜູ້ຫຼັກຜູ້ໃຫຍ່ຄົນໃດທີ່ຢາກຊ່ວຍບ້ານນ້ອງແຕ ຫຼືວ່າຢາກໃຫ້ບ່າວແອນນີ້ປະສານງານຕໍ່ ກະທາງບ່າວແອນກະຍິນດີຊິເປັນສະພານບຸນໃຫ້ເດີພີ່ນ້ອງເອີຍ. ກະຄືຕອນນີ້ສິ່ງທີ່ຍັງຂາດນີ້ກະຫ້ອງນ້ຳເນາະພີ່ນ້ອງ ຫ້ອງນ້ຳນີ້ກະຖືວ່າສຳຄັນຫຼາຍ. ສອງມານີ້ກະນ້ຳບາດານເນາະ ສາມມາກະນີ້ແຫຼະ ເລື່ອງເຮືອນຄົວນີ້ກະຍັງບໍ່ທັນແລ້ວເນາະພີ່ນ້ອງເນາະ. ບ່າວແອນກະຈະອັບເດດໄປເລື້ອຍໆ ຫຼັງຈາກທີ່ຈົບຄລິບນີ້ ບ່າວແອນກະຈະໄດ້ກັບເມືອແຈ້ງທາງເອື້ອຍເພິ່ນ. ບ່າວແອນກະຂໍອະນຸຍາດເອີ້ນເອື້ອຍເພິ່ນວ່າເອື້ອຍເດີ ເພາະວ່າບ່າວແອນນະເຂົ້າເບິ່ງຮູບໂປຣໄຟລ໌ເພິ່ນໃນລາຍຂອງບ່າວແອນ ເອື້ອຍເພິ່ນກະອາຍຸກະຍັງບໍ່ຫຼາຍປານໃດເນາະພີ່ນ້ອງເນາະ. ບ່າວແອນກະເລີຍຊິອາສາເອີ້ນເພິ່ນເອື້ອຍ ຖ້າວ່າເອີ້ນຜິດພາດກະຂໍໂທດຂໍອະໄພນຳເອື້ອຍເພິ່ນໄວ້ລ່ວງໜ້າເດີ. ເອົາ ຄັນຊັ້ນກະບ່າວແອນກະຊິອັບເດດບໍລິເວນລອບໆໃຫ້ເບິ່ງອີກນະພີ່ນ້ອງ ເພາະວ່າເຮົາຍັງບໍ່ມີການມີງານເນາະ. ກະຄືທາງພໍ່ຊ່າງເພິ່ນກະ ທາງປ້າວອດເພິ່ນກະຫາກະໄດ້ເສຍໄປມື້ວານນີ້ເນາະພີ່ນ້ອງເນາະ. ບ່າວແອນກະໄດ້ໄປກິນທານນຳເພິ່ນ ແລ້ວກະໄປສະແດງຄວາມເສຍໃຈນຳເພິ່ນ ກະຈັກຊິເຮັດຈັ່ງໃດ. ຄົນເຮົາມັນຫຼີກລ່ຽງບໍ່ໄດ້ຄວາມເຈັບຄວາມເປັນ ຫຼືວ່າການຈາກໄປນີ້ແຫຼະເນາະພີ່ນ້ອງເນາະ. ມີແຕ່ວ່າຜູ້ນັ້ນໄປກ່ອນ ຜູ້ນີ້ໄປຫຼັງຊື່ໆ ກະສ່ຳນີ້ແຫຼະເນາະພີ່ນ້ອງເນາະ. ບໍ່ມີຄົນໃດຈະຢູ່ຄ້ຳຟ້າໄດ້ເນາະພີ່ນ້ອງເນາະ. ຂະໜາດພະພຸດທະເຈົ້າເພິ່ນຮັກສາສິນທຳໄດ້ແທ້ໆ ເພິ່ນກະຍັງມີຈຸດຈົບແບບດຽວກັນກັບມະນຸດເຮົານີ້ແຫຼະເນາະພີ່ນ້ອງເນາະ. ເອົາ ຄັນຊັ້ນກະຈະອັບເດດບໍລິເວນລອບໆບ້ານນ້ອງແຕ ຫຼັງຈາກນັ້ນກະຊິໄດ້ກັບອອກໄປໄດ້ພີ່ນ້ອງເອີຍ ເພາະວ່ານີ້ແຫຼະ ບັນຍາກາດກະບໍ່ຄ່ອຍດີປານໃດ ລົມຮືຮາຮືຮາຢູ່ເນາະ. ເອົາ ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ໄວ້ກ່ອນຫຼາຍໆເດີ ຍື່ນມືເຂົ້າມາຊ່ວຍບ້ານນ້ອງແຕ ຫຼືວ່າມາປະສານງານບ້ານນ້ອງແຕໃຫ້ເສັດສິ້ນ. ຈັ່ງໃດບ່າວແອນກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆ ຍັງເອັນດູເມດຕາທາງນ້ອງແຕ. ກໍຄືນ້ອງແຕນີ້ກະມີ FC ຮັກ ແລະກະມີ FC ຊັງເນາະພີ່ນ້ອງເນາະ. FC ຝ່າຍນີ້ 50 FC ຝ່າຍນີ້ 50 ເນາະພີ່ນ້ອງເນາະ. ບໍ່ຈັກແນວຊິວ່າ ບ່າວແອນກໍໄດ້. ເອົາ ຄັນຊັ້ນກໍມີແຕ່ວ່າຈະອັບເດດລອບໆໃຫ້ພໍ່ແມ່ປ້າລຸງເບິ່ງກ່ອນເນາະ ວ່າເປັນຈັ່ງໃດຈັ່ງໃດຫັ້ນແຫຼະເນາະພີ່ນ້ອງເນາະ. ເອົາ ກໍຖືວ່າອັບເດດກ່ອນພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ບັນຍາກາດບ້ານແມ່ຕູ້ແກ້ວ ສ່ວນໂຕນີ້ເນາະ ສ່ວນແມ່ນວ່າໂຊນນີ້ກໍເປັນບັນຍາກາດບ້ານຂອງນ້ອງແຕ ກໍຖືວ່າ ປາດໂທ້ ພີ່ນ້ອງເອີຍ ບັນຍາກາດດີໆ ລົມວອຍໆ ບ່າວແອນຄິດວ່າຝົນໜ້າຈະລົງແທ້ໆ ມື້ແລງນີ້ພີ່ນ້ອງເອີຍ. ນີ້ແຫຼະ ຟ້າຄຶ້ມໆ ກັບບັນຍາກາດງາມໆ ຢູ່ບ້ານຂອງນ້ອງແຕເພິ່ນ ບ້ານກໍງາມອີ່ຫຼີເດ້ພີ່ນ້ອງເອີຍ. ນີ້ ສີສະແລັກ ທາສີໄມ້ ຖືວ່າເໝາະເຈາະ ເຂົ້າກັນດີ ເວົ້າງ່າຍໆກໍໄດ້. ມູນລະຄ່າເຮັດຊ່ຳນີ້ບໍ່ແມ່ນວ່າຊິເບິດໜ້ອຍໆໃດ໋ພີ່ນ້ອງເອີຍ. ກໍຄືຄິດເບິ່ງນຳຊ່າງນີ້ແຫຼະ ປັດຈຸບັນນີ້ບໍ່ແມ່ນ 8000 ບໍ່? ຄືຖ້າບ່າວແອນຈຳບໍ່ຜິດໄດ້ປະມານ 8000 ນີ້ແຫຼະ ແມ່ນ 8000 ປາຍບໍ່ ຫຼືວ່າຈັ່ງໃດນີ້ແຫຼະ. ຄືກ້ອນບລັອກນີ້ບາງບ່ອນກໍ 4000 ປາຍ ບາງບ່ອນກໍ 5000. ຄືປູນນີ້ກໍແຕ່ລະບ່ອນນີ້ລາຄາບໍ່ໄດ້ທໍ່ກັນນະພີ່ນ້ອງເອີຍ. ບາງບ່ອນກໍແສນໜຶ່ງ ບາງບ່ອນກໍ 95 ບາງບ່ອນກໍ 80. ຄືບ່ອນໃດຫ່າງຕົວເມືອງມັນຈະແພງຂຶ້ນໄປເລື້ອຍໆນະພີ່ນ້ອງເອີຍ ແພງຂຶ້ນໄປ ແພງຂຶ້ນໄປ. ສ່ວນໄມ້ 48 ນີ້ກໍຕົກຢູ່ເສັ້ນລະແສນ ຖ້າວ່າໄມ້ມີເກດກໍແສນປາຍເນາະພີ່ນ້ອງເນາະ ມັນບໍ່ໄດ້ຄືກັນ. ສ່ວນນີ້ກໍເປັນຂອງແມ່ຕູ້ແກ້ວຫັ້ນແຫຼະພີ່ນ້ອງເອີຍ ເພາະອຸປະກອນໂຕນີ້ກໍເປັນຂອງແມ່ຕູ້ແກ້ວເພິ່ນເບິດໂຕນີ້ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນນະຍົກໃຫ້ທາງບ້ານແມ່ຕູ້ແກ້ວ. ຖ້າວ່າເຮົາຊິຊ່ວຍເຫຼືອນ້ອງແຕນີ້ ສິ່ງທີ່ເຮົາຊິຊື້ຈັກໜ່ອຍກໍຄືວົງກົບ ບານປະຕູ ແລ້ວກໍໄມ້ໂຊລາ ໄມ້ 48 ຖືວ່າຍັງຫຼາຍຢ່າງພໍສົມຄວນເດ້ພີ່ນ້ອງເອີຍ. ຖ້າວ່າຈະປະສານງານຕໍ່ນີ້ກໍໄດ້ ນີ້ແຫຼະ ບ່າວແອນໄລ່ເຈັດແຜ່ນ ບ່າວແອນໄລ່ເຈັດແຜ່ນເດີພີ່ນ້ອງເອີຍ. ໄລ່ເຈັດແຜ່ນ ກໍຖືວ່າຄວາມຍາວນີ້ກໍ 6 ແມັດ. ບາງທີຢ້ານມັນຕົກ ກໍບ່າວແອນຈະເອົາແມັດມາດຶງເບິ່ງ ມືໃໝ່ຈະເອົາແມັດມາດຶງເບິ່ງ ຢາກໃຫ້ມັນຊົວນະພີ່ນ້ອງ. ບ່າວແອນຊິເອົາແມັດດຶງໃຫ້ເບິ່ງ ວ່າງ່າຍໆ ດຽວຊິໂຍບເບິ່ງກໍໄດ້ ຖ້າບ່າວແອນເອົາແມັດດຶງກໍໄດ້. ດຽວຕັ້ງກ້ອງໄວ້ກ່ອນ ດຽວຊິໂຍບເບິ່ງກ່ອນ ວ່າມັນຈັກແມັດຈັກແມັດນະພີ່ນ້ອງ ເພື່ອຄວາມຊົວ. ແມັດ 2 ແມັດ 3 ແມັດ 4 ແມັດ 5 ແມັດ ປະມານ 6 ແມັດພີ່ນ້ອງເອີຍ ປະມານ 6 ແມັດ ປະມານ 6 ແມັດ. ບ່າວແອນຊິສັ່ງ 6 ແມັດ ເພາະວ່າເພິ່ນຊ່ວຍອີ່ຫຼີ ຖືວ່າຍັງຫຼາຍເຕີບໄດ໋ພີ່ນ້ອງເອີຍ ມູນລະຄ່ານີ້ກະຫຼາຍເຕີບ. ຄືຄ່າສ້າງນີ້ 8000 ຄ່າສ້າງ 8000 ຄ່າລູກຊິງ 5000 ປາຍ ໄລ່ 5000 ປາຍພີ່ນ້ອງເນາະ ລວມໆແລ້ວກະ 13 ເລີຍເດ້ 13 ແລ້ວ 13000 ປາຍແລ້ວ. ເຮົາຍັງບໍ່ໄດ້ລວມພວກເທພື້ນໄດ໋ປານນີ້ພີ່ນ້ອງ ຍັງບໍ່ໄດ້ລວມໄມ້ໂຊລາ ໄມ້ໂຊລານີ້ມັດລະ 650 ມັນກໍຖືວ່າຕົກຢູ່ຫຼາຍມັດພໍສົມຄວນເດ້ ຖ້າວ່າເພື່ອອ້ອມມັນຂຶ້ນຈາກນີ້ຂຶ້ນໄປ ເພາະມັນສູງເດ້ພີ່ນ້ອງ ມັນບໍ່ໄດ້ສູງກັນ ມັນຈະສູງດ້ານນີ້ ແລະດ້ານນີ້ມັນຈະຕ່ຳຫັ້ນນະ ມັນກໍເລີຍຈະບໍ່ສະເໝີກັນ ຂັ້ນຕ່ຳກໍປະມານ ໂອ້ 10 ກໍບໍ່ຈັກເນາະພີ່ນ້ອງເນາະ ໄລ່ຄ່າວໆປະມານ 10 ຖ້າທີ່ບ່າວແອນເບິ່ງ ເພາະເຮົາຈະອ້ອມເບິດທຸກດ້ານ ຫຼືວ່າຈັ່ງໃດ ຕອນນີ້ເຮົາກໍຍັງບໍ່ຮູ້ວ່າຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ວຍຮອດໃສເນາະ. ຖ້າວ່າເພິ່ນຊ່ວຍມຸງໂຕນີ້ໄວ້ກະດີເນາະພີ່ນ້ອງເນາະ ດີໃຈນຳເພິ່ນ ຖ້າວ່າເພິ່ນຊ່ວຍກໍໄດ້ ຫຼືວ່າມີຜູ້ໃຫຍ່ຫຼາຍໆຄົນຢາກຊ່ວຍ ບໍ່ວ່າຊິເປັນການເທພື້ນບໍ່ ຊື້ໄມ້ອັນຊ່ອຍກັນຜູ້ລະເລັກຜູ້ລະນ້ອຍ ຜູ້ລະໄມ້ຜູ້ລະມືເນາະພີ່ນ້ອງເນາະ. ມັນກະຄ່ອຍແລ້ວກັນໄປຫັ້ນແຫຼະ ເວົ້າງ່າຍໆກໍໄດ້. ກໍຄືສີເຮືອນນີ້ກໍແບບວ່າ ໂອ້ ງາມຊ່ຳດີເນາະພີ່ນ້ອງເນາະ ສີໄມ້ ສີໄມ້ຖືວ່າງາມ ສີສະແລັກ ຂະໜາດເຮືອນບ່າວແອນເອງແທ້ໆ ບ່າວແອນກໍຍັງບໍ່ໄດ້ທາເດ້ພີ່ນ້ອງ. ສີສະແລັກນີ້ແຫຼະ ຖ້າວ່າທາມັນກະແບບວ່າ ແນວເບິ່ງມັນກະແບບວ່າສີແດງແບບວ່າລະອຽດຫັ້ນນະພີ່ນ້ອງເນາະ. ເອົາ ກະຊັ້ນກະບ່າວແອນກະຈະໄປຖາມທາງບ່າວບອດເພິ່ນກ່ອນ ວ່ານ້ອງແຕນະໂທມາຫຍັງ ເພາະວ່າບ່າວແອນເຫັນຈາກຄລິບນ້ອງແຕໂທມາ ຄືວ່າຮ້ອງວ່າໄຫ້ຫັ້ນແຫຼະເນາະພີ່ນ້ອງເນາະ. ດຽວບ່າວແອນຊິໄປຖາມເພິ່ນເບິ່ງກ່ອນ ຖ້າວ່າເວົ້າຜິດພາດປະການໃດກະຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ໄວ້ລ່ວງໜ້າເດີ. ເອົ້າ ກະຊັ້ນກະໄປຖາມບ່າວບອດກ່ອນພີ່ນ້ອງເອີຍ. ດຽວເຂົ້າໄປຖາມເບິ່ງບ່າວບອດກ່ອນ. ໂອ້ ບັນຍາກາດໄປທີ່ ເປັນຕາໄປທ່ຽວຢູ່ເນາະພີ່ນ້ອງເນາະ. ຖ້າວ່າປີໃໝ່ຊິໄປທ່ຽວຄືຊິຄັກ ແຕ່ວ່າບ່າວແອນນະບໍ່ໄດ້ໄປໃສປີໃໝ່ ມີແຕ່ວ່າສົ່ງພໍ່ສົ່ງແມ່ຢູ່ເຮືອນຊື່ໆ. ບ່າວແອນກະບໍ່ໄດ້ໄປໃສ ຫຼັງຈາກນັ້ນກະໄດ້ມີແຕ່ວ່າພັກຜ່ອນຢູ່ເຮືອນ. ດຽວໄປຖາມບ່າວບອດເພິ່ນກ່ອນວ່ານ້ອງແຕ່ໂທມາຫຍັງ ເພາະວ່າເພິ່ນນີ້ເຮັດຫຍັງຢູ່ນີ້ນະ? ເອົ້າ ກຳລັງເບິ່ງຄລິບເຂົາກິນລາບງົວ. ສະບາຍດີ. ໂດຍ ສະບາຍດີ. ເປັນຫຍັງດຽວນີ້? ຄລິບຜູ້ໃດກິນລາບງົວນະ? ນັ້ນເດ້ ຢ່າງນຳ ລຸງຫຍັງຫັ້ນນະ? ຈັກເດ້. ເບິ່ງ ເລື່ອນລົງມາເບິ່ງດູ ຊ່ອງລຸງອີ່ຫຍັງນີ້ນະ. ລາວກິນໂລໄດ໋ລຸງອັນນີ້ນະ. ໂລບໍ່? ກິນໂລຄືເຈົ້າເລີຍ. ຍາດໝູ່ ເພິ່ນນີ້ມັກຍາດໝູ່ ພໍ່ລຸງອັນນີ້ນະ. ແມ່ນບໍ່? ແມ່ນ ຂ້ອຍເຄີຍຕິດຕາມຊ່ອງລາວ ພໍ່ລຸງອັນນີ້ນະ. ກິນແຊບເນາະ. ກິນແຊບແຮງ ຄືຕຳ ປັນຕັບກັນນີ້ ປັນໝູ່ລາວຍັງຢື້ໄປເອົາຂອງໝູ່ໄດ໋ ຄືເຈົ້າແຮງອີ່ຫຼີໄດ໋. ວ້າຍ ຄືໂລຄືຂ້ອຍເວົ້າອັນໃດ ໂລຄືເຈົ້າແຮງ ໂລຄືບ່າວບອດແຮງອີ່ຫຼີ. ກຳລັງເບິ່ງຄລິບມັນໆຢູ່ ມັນຖ່າຍກັນເຮັດແນວໃດບາດນີ້. ເປັນຈັ່ງໃດ ຄືວ່າເຫັນທາງນ້ອງແຕ່ໂທມາບໍ່ມື້ເຊົ້ານີ້? ອໍ ແມ່ນລະ. ຫຼືວ່າເຈົ້າໂທໄປຫານ້ອງ? ນ້ອງເພິ່ນໂທມາ. ໂທມາຖາມເລື່ອງໃດນະ? ເພິ່ນຢາກມາ ວ່າຈະໂທມາປຶກສາວ່າເຮັດຈັ່ງໃດ ຢາກເມືອ ເຮືອນກໍບໍ່ທັນຂຶ້ນນະ. ຂ້ອຍແນະນຳເພິ່ນໄປຫຼາຍອັນຫຼາຍຢ່າງ. ໂດຍ ໂດຍ ກໍຄືຂຶ້ນນີ້ ອັນທາງຜູ້ຫຼັກຜູ້ໃຫຍ່ເພິ່ນຍັງຊິຊື້ຂອງໃຫ້ຕໍ່ບໍ່ ຫຼືວ່າຍັງໃຫ້ຄຳຕອບບໍ່ໄດ້? ບໍ່ຮູ້ໃດ໋ ເວົ້າຈັ່ງໃດ ໂຕນີ້ຂ້ອຍຍັງບໍ່ຮູ້. ຍັງບໍ່ຮູ້ ວ່າເປັນຫຍັງສາເຫດນ້ອງແຕ່ຈັ່ງໂທມາຫາຂ້ອຍເນາະ. ໂດຍ. ເພາະວ່າຂ້ອຍກໍມາຢູ່ນີ້ປະຈຳຫັ້ນນະ ອີກຢ່າງກະເຮົາກໍບໍ່ໄດ້ເວົ້າຮ້າຍເພິ່ນຫັ້ນນະ. ໂດຍ. ເພິ່ນກໍເລີຍວ່າຫາທາງອອກບໍ່ເຫັນ ຊິປຶກສາໃຜກໍບໍ່ມີທາງປຶກສາ ໂທປຶກສາທາງພໍ່ກໍຄືສ່ຳເຫັນຫັ້ນແຫຼະ. ໂດຍ. ປຶກສາທາງນ້ອງ ຕິກຕຶກຕິກມິກ ກໍແຮງຕິກແລ້ວ ປຶກສາທາງໃຜກໍບໍ່ມີທາງອອກເລີຍ ໂທມາລາວກໍໄດ້ຫັ້ນນະ. ເຮົາກໍບໍ່ຈັກແນວແລ້ວເນາະ ໝູ່ໂທມາແລ້ວກໍໄດ້ເວົ້ານຳ ອະທິບາຍຕ່າງໆນານາ ແລ້ວແຕ່ໃຫ້ຄຳແນະນຳ ເພາະວ່າເຮົາກໍບໍ່ໄດ້ມີສ່ວນກ່ຽວຂ້ອງປານໃດຫັ້ນນະ ພຽງແຕ່ວ່າເຮົາເຂົ້າມາຖ່າຍອັບເດດນຳກັນຊື່ໆເນາະ. ເຮົາບໍ່ໄດ້ທຳໜ້າທີ່ເປັນສະພານບຸນ ເວົ້າງ່າຍໆກໍໄດ້. ແມ່ນ ເຮົາບໍ່ໄດ້ທຳໜ້າທີ່ເປັນສະພານບຸນ ກໍລາຍລະອຽດເຮົາກໍບໍ່ຮູ້ແມ່ນແລ້ວວະ. ໂດຍ. ເນາະ ກໍເລີຍແນະນຳໃຫ້ເພິ່ນໂທໄປຫາທາງບ່າວໂອລິແດ່ວະ. ເນາະ. ໂດຍ ຄືວ່າໄຫ້ຫຍັງຊະ? ໄຫ້ນະ ທີ່ໄຫ້ນະ ຍ້ອນຂ້ອຍເວົ້າຫຼາຍອັນ ບໍ່ແມ່ນນະ ຂ້ອຍຍົກຕົວຢ່າງເນາະ. ເຈົ້າຊິຢາກມາແນວໃດ ເຮືອນກໍບໍ່ທັນຂຶ້ນ ເງິນຄ່າລົດກໍບໍ່ມີ ຂ້ອຍເອົາເຄື່ອງເຮືອຄົວເຮືອນຊານເຈົ້າເດ້ ມາກໍໄດ້ ຫ້ອງນ້ຳຫ້ອງໃນເດ້ ນ້ຳໃຊ້ເຈົ້າເດ້. ແມ່ນ. ອີກຢ່າງມາກະ ເຈົ້າຊິອາໄສໃຜບາດນີ້ ຄັນສົມມຸດວ່າເຮືອນບໍ່ທັນຂຶ້ນ ໄປຫານອນເຮືອນຜູ້ອື່ນ ມັນກໍເຄີຍເກີດດຣາມາແລ້ວຫັ້ນນະ ຂ້ອຍເວົ້ານະ. ແມ່ນໆ. ເພິ່ນກໍເລີຍຕື່ນຕັນ ແບບວ່າຄິດອອກເຂົາ ເພິ່ນກໍເລີຍໄຫ້. ເຮົາກໍບໍ່ໄດ້ຕັ້ງໃຈດອກວ່າເວົ້າໃຫ້ນ້ອງເພິ່ນໄຫ້ ເຮົາເວົ້າຄວາມຈິງ ສິ່ງທີ່ມັນເປັນຫັ້ນນະ. ແມ່ນໆ. ເນາະ ບ່າວແອນ. ແລ້ວທີນີ້ FC ເພິ່ນກໍເລີຍວ່າ ເຈົ້ານະບໍ່ຢາກໃຫ້ທາງນ້ອງແຕ່ມາເຮືອນເພິ່ນບໍ່? ແມ່ນ FC ເພິ່ນຄອມເມັນວ່າ ຫ້າມເຂົາຫຍັງ ເຮືອນເຂົາເຮັດໃຫ້ເຂົາແລ້ວ ແລ້ວຄືບໍ່ໃຫ້ເຂົາມານະ ເພິ່ນຄອມເມັນກັນຫຼາຍຕ່າງໆນານາ. ແລ້ວກະຜູ້ໃຫຍ່ກໍເມັ້ນທາງຜູ້ໃຫຍ່ແດ່ວ່າ ຮ້າຍຜູ້ໃຫຍ່ຕໍ່ວ່າຈັ່ງຊັ້ນຈັ່ງຊີ້ ຫຼາຍອັນຫຼາຍແນວຫັ້ນລະ. ເລື່ອງຫ້າມນ້ອງແຕ່ນີ້ ຂ້ອຍຊິຂໍເວົ້າຕົງນີ້ເລີຍເດີ ບ່າວແອນເດີ. ໂດຍໆ. ໃຫ້ FC ເຈົ້າຟັງ ຫຼືວ່າ FC ຂ້ອຍເທື່ອເຫັນໃນຄລິບນີ້ກໍຟັງນຳກັນເລີຍເນາະ. ໂດຍໆ. ຫ້າມນ້ອງແຕ່ຫຼືບໍ່ຫ້າມນີ້ ບໍ່ມີຜູ້ຫ້າມລາວໃດ໋. ຄັນລາວຢາກມາກໍມານະແມ່. ມັນເປັນສິດຂອງລາວເນາະ. ເຮົາບໍ່ຫ້າມໃດ໋. ແຕ່ວ່າຄັນຊິໃຫ້ເຮົາສົ່ງຄ່າລົດນີ້ ເຮົາບໍ່ມີ ແມ່ນບໍ່? ຄັນສົມມຸດວ່າມາ ເພິ່ນມາຂໍເງິນນຳເຮົານີ້ ເຮົາລ້ຽງຄອບຄົວ ບັດສົມມຸດວ່າ ບໍ່ແມ່ນວ່າຂີ້ຖີ່ໃດ໋ ອັນນີ້ກໍເວົ້າລັດໄວ້ກ່ອນເນາະ ບໍ່ແມ່ນວ່າເຮົາຂີ້ຖີ່ໃດ໋ ເຮົາກໍເອົາຕົວເອງຍັງບໍ່ກຸ້ມແລ້ວ. ແມ່ນໆ ຫັ້ນນະ ພໍໄດ້ແຕ່ຖູໆໄຖໆ. ເຮົາຖ່າຍລົງໄປນີ້ກະບໍ່ໄດ້ມີເຈດຕະນາໂຈມຕີໃຫ້ດ່າໃຜ ບໍ່ໃຫ້ໂຈມຕີດ່າຜູ້ນັ້ນຜູ້ນີ້ ເພິ່ນໂທມາປຶກສາ ເຮົາກໍເວົ້າຕາມເຫດການເນາະ. ເພາະວ່າຖ້າບໍ່ເຮັດຄລິບອອກໄປ ພັດມີ FC ຂ້ອຍກໍທັກມາໄດ້ ບອກແອນໄດ້ວ່າ ໂດຍ ເປັນຈັ່ງໃດເລື່ອງລາວນ້ອງແຕ່ໄປຮອດໃສແລ້ວ ເພິ່ນກິນຈັ່ງໃດຢູ່ຈັ່ງໃດຄູ່ມື້ນີ້ ພັດວ່າ. ແມ່ນໆ ມັນ ຂ້ອຍກໍເລີຍເອົາຄລິບອອກ ຈັກຊິເອົາໃຈໃຜ. ແມ່ນໆ ຫຼາຍຄົນເດ້ ເພາະວ່າມັນກະມີ FC ສອງດ້ານຫັ້ນນະ ດ້ານໜຶ່ງກະ ຄືຕອນນີ້ກະແພງນ້ອງແຕ່ ດ້ານໜຶ່ງກະຄື ຊັງນ້ອງແຕ່ ຊັງນ້ອງແຕ່ຫັ້ນນະ ກໍມີຫຼາຍ. ມັນກະເລີຍແບບຖຽງກັນຢູ່ຕອນນີ້ນະ. ມີຢູ່ສາມແບບດຽວນີ້. ສາມບໍ່? ຊັງນ້ອງແຕ ແພງນ້ອງແຕ ແລ້ວກະເຊີຍໆກັບນ້ອງແຕ. ບາງຄົນນະສົງສານ. ນັ້ນແຫຼະ ຜູ້ແພງແຫຼະສົງສານນະ. ພວກເຊີຍໆຕ່າງຫາກເບິ່ງຜ່ານໆກະມີ. ນະ ບ່າວແອນນະ ບ່າວແອນຊິມາຖ່າຍໃຫ້ FC ຈັດການຂ້ອຍອີກແລ້ວບໍ່ນີ້? ບໍ່ ຂ້ອຍກໍເຫັນເພິ່ນໂທມາຫັ້ນນະ. ເພິ່ນໄຫ້ບໍ່? ແມ່ນ ເຫັນເພິ່ນໄຫ້. ກໍເລີຍຢາກຮູ້ ກໍເລີຍຢາກຮູ້ຫັ້ນນະ. ຄືອັນນັ້ນລະ ບ່າວແອນ ຄືຂ້ອຍເວົ້າຫັ້ນລະເນາະ. ໂດຍ ໂດຍ ໂດຍ. ເຮົາກໍສົງສານທາງຜູ້ໃຫຍ່ເພິ່ນຢູ່ເນາະ ອັນຊ່ອຍເຕັມທີ່ເທົ່າໃດປີເທົ່າໃດເລົ່າມາລະ ແລ້ວບັດຖືກ FC ມາວ່າໃຫ້ເພິ່ນຫັ້ນນະ. ໂດຍ ໂດຍ. ອີກຢ່າງແມ່ນຄວາມເພິ່ນໄດ໋ ເພິ່ນຊ່ອຍໄປແລ້ວ ມັນບໍ່ມີຄວາມສຸກ ເພິ່ນກະຢ່າຊ່ອຍ ມັນເປັນສິດທິຂອງເພິ່ນເນາະ. ແມ່ນໆ. ຖ້າເກີດວ່າທ່ານໃດສົງສານກະຢາກຊ່ອຍ ກະເພິ່ນກະບໍ່ໄດ້ຫ້າມນະ ໃນຄລິບກະເພິ່ນກະເວົ້າຊັດເຈນແລ້ວ. ແມ່ນໆ ບ່າວແອນກະເຫັນຢູ່ ບ່າວແອນກະເລີຍນີ້ແຫຼະ ເພາະວ່າຫຼາຍໆຄົນກະຢາກໃຫ້ບ່າວແອນນີ້ເປີດທຶນສົມທົບຊະ ເພິ່ນວ່າ ຄືຄລິບແລກໆ ມື້ທີ່ບ່າວແອນເຂົ້າມາກ່ອນນັ້ນເດ້ ບ່າວແອນກໍເລີຍເປີດທຶນສົມທົບ. ມັນບໍ່ແມ່ນຫຼາຍໆຄົນ ບ່າວແອນ ນັບແຕ່ຜູ້ໃຫຍ່ຜູ້ເພິ່ນເຮັດນີ້ ເພິ່ນກໍຍັງບອກບ່າວບອດວ່າເປີດສົມທົບໂລດ. ຖ້າໃຜຢາກຊ່ອຍກໍແຮ່ງດີ. ໂດຍ ໂດຍ. ນະ. ໂດຍ. ເພິ່ນກໍບໍ່ໄດ້ຫ້າມ ເພິ່ນກໍບໍ່ໄດ້ຫວງເຂດວ່າ ເຂດນີ້ເພິ່ນຊິເຮັດຈັ່ງຊັ້ນຈັ່ງຊີ້ ເພິ່ນກໍໃຈກວ້າງພໍເນາະ ເພິ່ນຊິມາເຮັດ ໂດຍ ເຮືອນຫຼັງນີ້ ເພິ່ນກໍຫຼີກທາງໃຫ້ຜູ້ໃໝ່ມາເຮັດເນາະ. ໂດຍ. ເອົ້າ ຂ້ອຍກໍຄືໄດ້ເຫັນໃນຄລິບເຈົ້າລົງຢູ່ວ່າ ໄດ້ຂ່າວແວ່ວໆ ເພິ່ນຊິມຸງຫຼັງຄາບໍ່? ອັນນີ້ຫາໄດ້ຂ່າວຊື່ໆ ມີຄວາມຫວັງ ເວົ້າງ່າຍກໍໄດ້. ດຽວລໍເບິ່ງມື້ຕໍ່ໄປບໍ່? ລໍເບິ່ງ ຕອນຕໍ່ໄປເນາະ ມື້ອື່ນ. ອັນນັ້ນແຫຼະ ຈັ່ງວ່າ ເພາະວ່າເພິ່ນນະຖາມລາຄາລູຊິງ ແຕ່ວ່າບ່າວແອນນະຍັງບໍ່ໄດ້ຕອບ ເພາະວ່າບ່າວແອນບໍ່ຮູ້ ບ່າວແອນວ່າ ວ່າມັນມີລາຄາຫຍັງແດ່ ບ່າວແອນ ເພາະວ່າມັນມີຫຼາຍລາຄາ ເພິ່ນຈະເອົາລາຄາໂຕໃດ ເຮົາກໍຍັງບໍ່ຮູ້ ອັນນີ້ນະ. ຫຼືວ່າເພິ່ນຖາມຊື່ໆບໍ່ ເຮົາກໍຍັງບໍ່ຮູ້. 120 150. ແມ່ນ ເນາະ 100 ກໍມີ. ມີບໍ່ 100 ມີ ໂຕສີຂາວໆ ຄ້າຍໆ ມັນບໍ່ແມ່ນ ສັງກະສີຫັ້ນເດ້ ມັນອາລູມິນຽມອັນນີ້. ມັນບໍ່ທົນ ໂຕນັ້ນ ເຂົາມີຫຍັງ ເພາະວ່າເພິ່ນເວົ້າອາລູຊິງ ບ່າວແອນກໍອາລູຊິງນຳຫັ້ນນະ. ອາລູຊິງລະຕ້ອງ 150 ມັນຈັ່ງຊິລາຄາດີແບບນີ້. ແມ່ນໆໆ ແມ່ ນຊ່ຳນີ້. ເຮົາກໍເລີຍວ່າ ເຮົາຊິຕອບໄປພັດ ຈັກໜ້ອຍພັດຊື້ມາເງິນບໍ່ພໍຫັ້ນເດ້ ບ່າວແອນກໍເລີຍບໍ່ໄດ້ຕອບຫັ້ນນະ. ໂຢ ອັນຊື້ມາກໍອີກຢ່າງກໍຄ່າຊ່າງແດ່ນີ້ເນາະ. ຄ່າຊ່າງ ຄ່າຊ່າງນີ້ລວມໄປແລ້ວ 8,000 ບາດ ເອົ້າ 8,000. ເທົ່າໃດຄ່າຊ່າງບໍ່ນະ? ແມ່ນ ຄ່າຊ່າງ 8,000. ຄ່າລູຊິງເດ້? ລູຊິງນີ້ຕົກຢູ່ 5,000 ປາຍ ໄລ່ໂຕແມັດລະ 30 ບາດ. ແມັດລະ 30 ບາດ. 130 ບາດ. ມີບໍ່ແມັດ 30 ເກດບໍ່? ເກດ 100 ປານໃດ ແບບພໍໃຊ້ຫັ້ນນະ. 5,000 ປາຍ ເກືອບຮອດ 6,000. ໄມ້ເດ້ ໄລ່ແລ້ວບໍ່? ໄມ້ຍັງບໍ່ທັນໄລ່. ໂອ້ ຍັງຫຼາຍ. ແລ້ວກະໄມ້ໂຊລານີ້ກໍບໍ່ທັນໄລ່. ປູນເດ້? ປູນກໍບໍ່ທັນໄລ່. ຍັງຫຼາຍນະ ຫ້ອງນ້ຳກໍບໍ່ທັນໄລ່ ແລ້ວກະ ເຈາະນ້ຳ ເຈາະນ້ຳກໍບໍ່ທັນໄລ່ ຖືວ່າຍັງຫຼາຍຫັ້ນແຫຼະ. ຂາດເຂີນເນາະ ຂາດເຂີນພີ່ນ້ອງເອີຍ. ຄັນ FC ຫຼາຍຄົນກໍຄອມເມັນຢູ່ ເປັນຫຍັງບໍ່ຈັກທຳການທຳງານຫາເອງ ກໍຄືເຫັນແລ້ວ ນ້ອງເພິ່ນກໍຍ່າງຢູ່ ຍັງບໍ່ໄຫວແລ້ວ. ໂດຍ ໂດຍ. ຂາກໍເຫຼັກຢູ່ໃນຂາ. ໂດຍ ອັນນີ້ກໍມີຄົນພ້ອມຫຼາຍ ອັນໂຕນັ້ນກໍເຫຼັກຢູ່ໃນຂາ ແລ້ວກໍບາງຄົນກໍວ່າ ໂອ້ ນ້ອງເພິ່ນໃຫຍ່ແລ້ວ ຄືບໍ່ຫາ ຄືບໍ່ຫາເອງ. ອັນນີ້ເຮົາກໍ ຜົວເພິ່ນ ຈັກແນວຊິວ່າ ຄືເຫັນແລ້ວ ເຮົາກໍບໍ່ແມ່ນວ່າໂຈມຕີຈຳໜິເພິ່ນດອກເນາະ ເຮົາກໍເຫັນຫຼາຍຄັ້ງຫຼາຍເທື່ອແລ້ວເນາະ ເພິ່ນກໍຍັງບໍ່ຄ່ອຍອອກມາສູ່ກ້ອງຊ້ຳເນາະ. ໂດຍ ໂດຍ. ເພິ່ນຍັງບໍ່ທັນຫຼາຍປີ ເວົ້າງ່າຍໆຊະ ບໍ່ແມ່ນວ່າເດັກນ້ອຍ. ເອົາງ່າຍ ເຮົາກໍບໍ່ຢາກສະຫຼຸບນະ ສະຫຼຸບຫຼາຍເຮົາຊິເປັນຄົນຜິດເອງ. ແມ່ນໆ. ບ່າວແອນເວົ້າຕົງໆເລີຍ. ເອົາເລື່ອງຈິງມາອອກເລີຍຊະເນາະ ໃຫ້ພິຈາລະນາເອງເນາະ. ແມ່ນ ບ່າວແອນເຄີຍສະຫຼຸບແລ້ວ ບ່າວແອນຫາ ຖືກ FC ວ່າ ພີ່ນ້ອງເອີຍ. ປ້າໂທ້ ລົມມາ ພີ່ນ້ອງເອີຍ ຜູ້